ສະບາຍດີຕອນເຊົ້າ ເຊັ່ນເກົ່າເຊັ່ນເຄີຍ 6 ໂມງເຊົ້າທຸກຄົນ. ແປກ ແປກດຽວນີ້ນະ ແປກທຸກມື້ທຸກເວັນ ປ່ຽນໄປ. ປົກກະຕິລະ 11 12 ໂມງກາງຄືນ ຝົນມັນຈະຕົກຖະຫຼົ່ມມາ ບາດມາບັດນີ້ສອງສາມມື້ແລ້ວ ມັນຈະມາຕົກຕອນ 4 5 ໂມງເຊົ້າ ທ່ານຜູ້ຊົມ. ກໍຕົກມາກໍຮັກດີ ເຫັນບໍ່? ໝາກພົກໝາກເຜັດເຮົາບໍ່ຈຳເປັນຕ້ອງໄດ້ຫົດນ້ຳຫົດໃນ ມັນຮາກງາມເອງ ງາມເອງ. ນີ້ ຜັກຫອມແປ້ນ ອັນນີ້ເຮົາຍ້າຍມາແຕ່ທາງຫຼັງ ເຫັນບໍ່ນີ້? ບໍ່ຕາຍ ເຫັນບໍ່? ຜັກກະເພົາ ໂຕນີ້ຜັກກະເພົານະ ນີ້ຜັກກະເພົາ. ອັນນີ້ຜັກອີ່ຫຍັງເກາະ? ລືມຊື່ມັນລະ. ເຮົາຍ້າຍມາຍາມນີ້ນີ້ ບໍ່ຕາຍ ທ່ານຜູ້ຊົມ. ດຽວເຮົາຊິໄປເກືອກົບເກືອອັນນັ້ນກ່ອນ ໄກ່ກ່ອນ. ໂອ້ ແຕ່ວ່າກ່ອນຊິໄປເກືອກົບເກືອໄກ່ນີ້ ເຮົາກໍຕ້ອງປ່ອຍໝາກ່ອນໄດ໋ ປ່ອຍໝາກ່ອນໄດ໋. ນີ້ ອັນນີ້ສາລີທຸກຄົນ ສາລີ ສາລີ. ອັນນີ້ອາຫານກົບ ອາຫານກົບກໍເປັນຫົວອາຫານຂອງລາວ ຂອງໄທລະ ຫົວອາຫານກົບຂອງໄທລະແມ່ນ 30 ກິໂລໜຶ່ງ ອັນນີ້ໂລ 18 ບໍ່ ຖ້າຈຳບໍ່ຜິດເນາະ. ເອົາກະແຈໄປໄຂ ປ່ອຍໝາກ່ອນ. ໄປ ໄປ ຊຸມເຈົ້າ ອອກໄປລຸຍ ລຸຍ ລຸຍ ລຸຍ. ໄປ ຮອນດ້າ ລຸຍເລີຍ ລຸຍເລີຍ ມາແມ. ເອົາຢູ່ສອງໂຕນີ້ ເອົາມື້ຄືນນີ້ນະ ອີດຳ ອີຈ່ອຍ ໄປພຸ້ນນະ ດີດໆເຕັ້ນໆໂລດ ດີດໆເຕັ້ນໆໂລດນາ. ໄປແມ ໄປແມ ໄປພຸ້ນໄປ. ຢືດເສັ້ນ ຢືດເອັນ ໂອ້ ຢືດອີກ ຢືດອີກ ຢືດອີກແມ ຢືດແມ ຢືດແມ. ໄປໂລດ ໄປໂລດ ໄປ ໄປ ໄປ. ເຮົາກະໄປເບິ່ງດູ ກົບເຮົາກະຍັງເຫຼືອປະມານຫ້າ ໂອ້ ບໍ່ແມ່ນຫ້າໃດ ປະມານເກືອບ 60-70 ໂຕພຸ້ນໃດ ວ່າຊິຈົ່ງໄວ້ກິນຍາມໜາວນີ້ນະ. ແລ້ວກໍຊິເອົາປາດຸກມາລ້ຽງຕື່ມ ເພາະວ່າດຽວນີ້ໂຕກົບມັນໝົດແລ້ວ ໄປຖາມຮ້ານໃດກໍບໍ່ມີຂາຍແລ້ວ. ຕອນນັ້ນເຮົາຖ່າຍໃຫ້ເຫັນດຸໆເນາະ ກົບເຮົາເນາະ. ເຫັນໄໝ ຊຸມເຈົ້າ ກົບນະ. ມື້ນີ້ກໍຊິໄດ້ປ່ຽນນ້ຳກົບແລ້ວເດ້. ເບິ່ງຄືບໍ່ຢາກເນາະ ແນມເບິ່ງໜ້າກັນສອງວອກສອງແມກເນາະ ສູເນາະ. ກິນແດ່ຕິຫວາ ນີ້ ນີ້. ມື້ວານນີ້ລືມກົບຢູ່ນີ້ໂຕໜຶ່ງ ຈັບໄປໃຫ້ເຂົາໂລໜຶ່ງ ຈັບໄວ້ຫົກໂຕ ເອົາອອກໄປຫ້າໂຕວ່າຊັ້ນ ຍັງເຫຼືອໂຕໜຶ່ງນີ້. ປ້າ ຂ້າມຄືນສອງຄືນເລີຍວ່າ ສຽງມັນຍັງດັງຄລອກ ຄລອກ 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 ຄລອກຢູ່ ຄລອກແຄລກ ຄລອກແຄລກນະ. ມື້ຄືນນີ້ນັ່ງເຮັດຄລິບຢູ່ ວ່າແມ່ນຫຍັງ ຄິດວ່າຜີຫຼອກ ດັງແຄລກ ແຄລກ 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 ຟາດແລ້ວແມ່ນລືມເອົາກົບອອກຖົງທຸກຄົນ. ດຽວນີ້ກໍມີນະຄົນເຮົາເນາະ ນີ້ນະ ສ່ຳກ້ອນດິນຈີ່ເບິດລະ ຊຸມນີ້ນະ. ກໍມີແຕ່ວ່າຊິຮັກສາໄວ້ໃຫ້ເປັນພໍ່ແມ່ພັນ ຊຸມນີ້ນະ ຄົນເອີຍ ຮັກສາໄວ້ເປັນພໍ່ແມ່ພັນ. ເຮົາຕ້ອງເກືອເອົາຫຼາຍແດ່ຈັກໜ້ອຍໜຶ່ງ ເພາະວ່າເຮົາເກືອຄາບດຽວເດ້. ເຂົາເຈົ້າແນະນຳເຮົາເກືອຄາບດຽວວ່າຊັ້ນ ເຮົາກໍຊິເກືອຄາບດຽວ ລອງເບິ່ງ. ແຕ່ວ່າຊຸມນີ້ນີ້ມັນໃຫຍ່ໆ ກະເທີນມັນຢາກຈ່ອຍ ເພາະວ່າເຮົາເກືອຄາບດຽວນີ້. ຕອນແລກໆ ເຮົາເກືອສາມຄາບ ມາບັດນີ້ເກືອຄາບດຽວ ມັນກໍຢາກຂອດໄດ໋. ເອົາ ໄປເບິ່ງໄກ່ ໄກ່ຫ້າໂຕລ້ຽງມາ 6 ເດືອນແລ້ວ ຍັງບໍ່ໄດ້ກິນຈັກໂຕເທື່ອ. ນານໃຫຍ່ໂພດໄກ່ນີ້ ນານໃຫຍ່ແລ້ວກໍເປືອງ. ນີ້ເອົາສາລີນີ້ແຫຼະໃຫ້ມັນກິນນະ ນີ້ ບາງທີມັນກໍກິນ ບາງທີມັນກໍບໍ່ກິນນະ ນີ້ນະ ເອົາ ມັນຢາກກິນພຸ້ນນະ ເອີ ພຸ້ນນະ ແຖວນີ້ບໍ່ກິນໄດ້ ໄປກິນຢູ່ແຈນັ້ນພຸ້ນ ມັກກິນແທ້ວ່າ ພຸ້ນນະ ໄກ່ກໍໄດ້ ໄກ່ 6 ເດືອນນະ ຫາກໍຊິເປັນບ່າວເປັນສາວ. ເອົ້າ ຄລິບນີ້ກະລາຍງານກັນເຊົ້າໆ ພຽງແຕ່ສ່ຳນີ້ເດີ. ດຽວຊິໄປເບິ່ງສາວຄຳກ່ອນ ສາວຄຳຊິເຮັດຫຍັງເຊົ້ານີ້ນະ. ເອົາ ຝາກໄວ້ສ່ຳນີ້ລະ ປິດປະຕູໃສ່ກ່ອນ. ເບິ່ງໝາກອັນນີ້ເຮົາ ນີ້ນະ ອົນໂຈນເອັນເຈນຢູ່ ແກ່ແລ້ວກິນບໍ່ໄດ້ລະ ເອົາໄວ້ເຮັດແນວມັນ. ນີ້ ໜໍ່ກໍເກີດຂຶ້ນອີກແລ້ວ ສອງສາມໜໍ່. ດຽວມື້ອື່ນມື້ຮືກິນໜໍ່ໃໝ່.